ວິທີການປ່ຽນເປັນເງິນເຕີມເນາະ, ທຳອິດໃຫ້ເຂົ້າໄປບ່ອນໜ້າຫຼັກເນາະ, ແລ້ວຈະເຫັນບ່ອນແບບນີ້ເນາະ, ໜ້າຫຼັກເນາະ, ຈະເຫັນເມນູທີ່ພອຍ ແລ້ວຄລິກເຂົ້າໄປ ແລ້ວປ້ອນຈຳນວນພອຍເນາະ ທີ່ຕ້ອງການຈະປ່ຽນເນາະ, 10,000 ກີບ ຕົວຢ່າງ. ຫຼັງຈາກນັ້ນກໍຄລິກປ່ຽນເລີຍ. ເມື່ອຄລິກປ່ຽນແລ້ວເນາະ, ເງິນມັນຈະເຂົ້າບ່ອນຫ້ອງທີ່ພອຍເນາະ, ເງິນມັນຈະເຂົ້າຫ້ອງທີ່ພອຍ. ຫຼັງຈາກນັ້ນໃຫ້ເລື່ອນຂຶ້ນເຕີມເລີຍ ເພາະວ່າມີເງິນເຕີມແລ້ວ. ເລື່ອນຂຶ້ນແລ້ວຄລິກເຂົ້າໄປບ່ອນເມນູເຕີມເງິນ ແລ້ວເຕີມແບບມືຖືເນາະ, ຄລິກເຂົ້າໄປ ແລ້ວປ້ອນເບີໂທລະສັບໃສ່ 20 ເນາະ, ຖ້າເປັນຕັ້ງໂຕະແມ່ນ 30 ໃສ່ເບີເລີຍ 9913624 ເນາະ. ອັນນີ້ເປັນເບີຂອງຂ້າພະເຈົ້າເນາະ. ຄລິກເຂົ້າໄປຕໍ່ໄປ ແລ້ວຈະເຫັນບ່ອນເມນູເຕີມເງິນ, ຈຳນວນເງິນທີ່ຈະເຕີມເນາະ, ເລືອກເຕີມຕາມໃຈເນາະ, ຖ້າວ່າຈະເຕີມເທົ່າໃດກໍກົດເອົາ ແລ້ວກໍຄລິກຕົກລົງເນາະ. ອັນນີ້ຄືວິທີການເຕີມເງິນເນາະ.